ຂັ້ນຕອນທຳອິດໃຫ້ເຂົ້າໄປແອັບວີເພກ່ອນ. ອອກໜ້ານີ້ແລ້ວໃຫ້ພິມລະຫັດສະມາຊິກຕາມດ້ວຍລະຫັດຜ່ານ ລັອກອິນເຂົ້າສູ່ລະບົບ. ປຶບ ກໍຈະເດ້ງອອກມາໜ້ານີ້. ໃຫ້ຄລິກເຂົ້າໄປບ່ອນບໍລິການ. ສັງເກດເຫັນທາງຊ້າຍມືຈະມີເມນູຢູ່ທາງເທິງສຸດເລີຍ ເອີ້ນວ່າເຕີມເງິນ. ຄລິກເຂົ້າໄປປຶບ ກໍຈະເຫັນເມນູເຕີມມູນຄ່າໂທ, ປະຫວັດການເຕີມ. ຄລິກເຕີມມູນຄ່າໂທ ກໍຈະອອກໃຫ້ເຮົາປ້ອນໝາຍເລກໂທລະສັບ, ກໍປ້ອນໃສ່ໝາຍເລກໂທລະສັບທີ່ເຮົາຈະເຕີມ. ມີທັງເຈັບ ມີທັງເສົ້າ. ເມື່ອເຮົາປ້ອນເບີສຳເລັດເນາະ, ເຮົາກໍຄລິກຕໍ່ໄປໄດ້ເລີຍ. ມັນກໍຈະເຫັນເມນູເງິນໃຫ້ເຮົາເລືອກວ່າເຮົາຈະເຕີມເທົ່າໃດ, 5000 ຫຼື ແລ້ວແຕ່ຄວາມສະດວກຂອງເຮົາ. ຄລິກຕໍ່ໄປໄດ້ເລີຍ. ແລ້ວລະບົບຈະຖາມວ່າຕ້ອງການທີ່ຈະເຕີມແທ້ບໍ່? ເຮົາກະຄລິກຕົກລົງເນາະ. ກໍປະມານນີ້ ການເຕີມເງິນ.